ໂອ້ ໜໍ່ໄມ້ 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 ໜໍ່ໄມ້ອອກແລ້ວ ໜໍ່ໄມ້ອອກແລ້ວ ໜໍ່ໄມ້ລ້ຽງນ້ອງເດີ ທ່ານຜູ້ຊົມເດີ. ໜໍ່ໄມ້ລ້ຽງນ້ອງນີ້. ນີ້ ໜໍ່ໄມ້ລ້ຽງນ້ອງ ພໍ່ບ້ານພໍ່ເລາະປູກໄວ້ ປູກແຕ່ສະໄໝຕອນມາຢູ່ໄຮ່ຢູ່ນາພີ້ລະ ທ່ານຜູ້ຊົມເອີຍ. ເອົ້າ ຍໍກໍເອົາເນາະ. ສອງຍອດລະ ນີ້ລະທ່ານຜູ້ຊົມ ສອງຍອດ ສາມຍອດນີ້. ສາມຍອດແລ້ວ ສາມຍອດ ກໍດຽວນີ້ລະ. ເອົາໃໝ່ ເອົາໃຫ້ມັນປົ່ງໃໝ່ ມັນອອກມາປົ່ງໃໝ່ເນາະ. ສີ່ຍອດ. ອັນນີ້ຫ້າຍອດເດີ. ນີ້ ຫາໜໍ່ໄມ້ລ້ຽງນ້ອງປູກນີ້ລະ ບໍ່ໄດ້ທຸກ ບໍ່ໄດ້ຍາກເດ້ ບໍ່ຄືໄປຫາຢູ່ປ່າເດ້ທ່ານຜູ້ຊົມເອີຍ. ເອົາ ທັກທາຍສະບາຍດີ ພີ່ໆນ້ອງໆເນາະ. ມາອີກແລ້ວ ມາອີກແລ້ວ. ໄດ້ເດີນທາງເນາະ ມາອອກມາຈາກເມືອງທ່າແຂກ ມາຮອດໄຮ່ຮອດນານີ້ລະ ຢູ່ລາວ 30 ຫຼັກເນາະ 30 ໂລ ແລ້ວກໍມາຄອຍເບິ່ງໄຮ່ເບິ່ງນາເນາະ ຄອຍເບິ່ງຮົ້ວເບິ່ງສວນ. ສ່ວນຫຼາຍກໍມາເບິ່ງຮົ້ວຫັ້ນລະ. ຮົ້ວກໍ ໂອ້ຍ ເສຍຫາຍ. ສົມມຸດວ່າ 100 ແລ້ວກໍ ທີ່ວ່າເຮົາເອົາໄດ້ປະມານ 20 ເນາະ 20-30 ເປີເຊັນ. ເພາະວ່າລົດເຮັດມັນກະບໍ່ຄືເຮົາມ້າງລະເນາະ. ມັນກະ ກົ້ນກະໄງ ກະໄປທາງອອກ ອາບນ້ຳໝາກຈັບກະບໍ່ມີ. ຈັກຢູ່ຊິໃດທ່ານຜູ້ຊົມເອີຍ. ມາເບິ່ງນຳກັນເດີ ຊິຫາຫັກເອົາໜໍ່ໄມ້ເນາະເຕາະ. ກະເທີນໄດ້ມາລະ ເມືອຕົ້ມເມືອແກງເນາະ. ມາເອົາກໍໄມ້. ກໍເມື່ອກີ້ນີ້ໄດ້ສີ່ຍອດ ຫ້າຍອດເນາະ. ກໍນີ້ຊິໄດ້ຈັກຍອດນະ? ໜຶ່ງຍອດ ສອງຍອດ ສາມຍອດ ສາມຍອດແລ້ວເດີທ່ານຜູ້ຊົມເດີ. ພີ້ ສາມຍອດ ສີ່ຍອດ ຫ້າຍອດ. ຫົກຍອດ. ໂອ້ ຍັງອອກຢູ່ ໂຕອອກກໍມີ ໂຕຫ່ຽວແລ້ວກໍມີ ທ່ານຜູ້ຊົມ. ຫາໜໍ່ໄມ້ປູກເລີຍ ບໍ່ຫາບໍ່ຍາກເນາະ. ນີ້ລະ ໂຕນີ້ລະໄດ້ຫົກຍອດເດີ ສອງກໍ. ຍັງຫຼາຍກໍຢູ່ພຸ້ນ ພຸ້ນ ຍັງໜຶ່ງ ສອງ ກໍໄມ້ຊຽງໄພກໍຫຼາຍ. ອັນນີ້ກໍໄມ້ ໜໍ່ໄມ້ລ້ຽງນ້ອງ. ມາໄຮ່ມານາກໍຫັກເມືອເນາະ ຕິດໄມ້ຕິດມືເມືອຕົ້ມເມືອແກງ. ຮະ ທ່ານຜູ້ຊົມເອີຍ ໄດ້ອອກມາໄຮ່ມານາເນາະ. ການເກັບພາບບັນຍາກາດນີ້ລະ ເບິ່ງຮົ້ວເບິ່ງຮາວນີ້ກະເສຍຫາຍຫຼາຍຫັ້ນລະເນາະ. ຫຼັກຮົ້ວນີ້ກະບໍ່ເຫັນ ບັກຫຼາຍໆຫຼັກ. ແລ້ວກະເປັນໜາມໝາກຈອກໝາກຈັບກະ ມັນກະ ຄັນແມ່ນລົດເຫັດເນາະ ມັນກໍໂຕເຫັນໂຕບໍ່ເຫັນຫັ້ນລະ. ອັນນີ້ລະກໍບໍ່ໄດ້ຕິໃຜ ບໍ່ໄດ້ຕິພັກຕິລັດໃຫ້ໄດ້ເຖິງຂັ້ນເຖິງຄາວແລ້ວເນາະ. ແຕ່ເຮືອນບ້ານຊ່ອງກະຜູ້ໃດປຸກໃກ້ແຄມທາງ ເພິ່ນກໍຍັງໄດ້ໃຫ້ມ້າງໃຫ້ທຸບໝົດ. ແລ້ວກະການຖ່າຍທຳໃຫ້ບັນດາ FC ເຫັນເນາະ ທັງໝົດທັງມວນ ກະຊິພໍປານນັ້ນລະ. ອັນນີ້ກໍຄືລູກໆຫຼານໆນີ້ລະ ເພິ່ນກໍບໍ່ທັນແລ້ວ ເນື່ອງຈາກວ່າ ອັນນີ້ລະຟ້າຝົນບໍ່ອຳນວຍປີນີ້ຮະ ຝົນຂາດຊ່ວງ. ຕົກກ້າແລ້ວພັດແດດ ແດດກ້າຈົນຊິຕາຍ ຫາກະຕົກມາຍອມມາແຍມມານີ້ຝົນກໍດີ. ບ່ອນໂນນກໍບໍ່ມີຮອດນ້ຳ. ທ່ານຜູ້ຊົມເອີຍ ບ້ານທ່ານເດ ອຸດົມສົມບູນຢູ່ບໍ່? ຢູ່ແຖວໆເມືອງເຊບັ້ງໄຟນີ້ແຫຼະ. ຜູ້ນາບ່ວງນາວັງກໍພໍໄດ້ດຳຢູ່ ຜູ້ໃດນາບົກໂຄກນີ້ກໍຢາກຍາກເດີ. ຂໍຈົບຄລິບນີ້ໄວ້ພຽງສ່ຳນີ້ເນາະ. ໂອກາດໜ້າ ທາງພໍ່ບ້ານພາເລາະຈະພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍບ່ອນ. ຄຳວ່າສະບາຍດີ ສະຫວັດດີ.